好久不見。 Hello，好久不見。 每年4月，老挝有潑水節，它跟我們廣西的3月3是一樣的。什麼時候回來？我們一起對山歌。 我也很想回去啊，因為疫情的原因，在老挝已經2年了，都沒有回去了。 聽說你們要去盧生紀念館，那現在我就給你們布置一個任務。 ເມື່ອກີ້ນີ້ຂ້ອຍໄດ້ຍິນເຈົ້າເວົ້າເຖິງບຸນຊານເຢຊານ ຟັງແລ້ວເປັນຕາມ່ວນ, ແຕ່ວ່າຂ້ອຍຢາກຮູ້ວ່າຊານເຢຊານນີ້ເປັນບຸນແນວໃດ? 3月3啊，那是中國廣西很有名的節日哦。每到3月3這個節日呢，廣西都會放假，大家都在村裡唱歌、跳舞、吹蘆笙，很熱鬧的。 ປະເພນີຂອງບຸນຊານເຢຊານກໍມີສ່ວນທີ່ຄ້າຍຄືກັບບຸນຫົດນ້ຳຂອງຄົນລາວພວກເຮົາ. ໃນບຸນຫົດນ້ຳ, ພວກເຮົາກໍມັກເປົ່າແຄນ, ຟ້ອນລຳວົງ, ຫົດນ້ຳເຊິ່ງກັນແລະກັນ, ສົ່ງຄຳອວຍພອນອັນປະເສີດເຊິ່ງກັນແລະກັນ, ຂໍໃຫ້ໂຊກດີຕະຫຼອດປີ. ຈັ່ງຊັ້ນ ເພື່ອເປັນການທົດແທນທີ່ເຈົ້າບໍ່ໄດ້ກັບປະເທດຈີນ, ຂ້ອຍຊິພາເຈົ້າໄປເບິ່ງສະໂມສອນດົນຕີລາວ. 哇，這聽起來很有意思呢。 ໄປຊັ້ນ ຂ້ອຍຊິພາເຈົ້າໄປ. 走吧。 ໄປ. ແຄນລາວແມ່ນເຄື່ອງດົນຕີພື້ນເມືອງລາວປະເພດເປົ່າ, ເຊິ່ງວ່າເຮັດດ້ວຍໄມ້ໄຜ່. ໃນປີ 2017 ສຽງແຄນລາວແມ່ນຖືກອົງການຢູເນສໂກຮັບຮອງເປັນມໍລະດົກໂລກທາງດ້ານວັດທະນະທຳນາມະທຳ, ເຊິ່ງກໍເປັນມໍລະດົກໂລກອັນດັບທີ 3 ຖັດຈາກນະຄອນຫຼວງພະບາງ, ວັດພູຈຳປາສັກ. ແລະກໍຢູ່ໃນທຸກໆເທື່ອທີ່ຮອດບຸນປະເພນີຕ່າງໆ, ຄົນລາວມັກຈະເປົ່າແຄນເພື່ອສະເຫຼີມສະຫຼອງ. ເຈົ້າເບິ່ງວ່າແຄນໂຕນີ້ແຕກຕ່າງຈາກແຄນທີ່ເປົ່າໃນບຸນຊານເຢຊານຂອງເຈົ້າຄືແນວໃດ? 從外形上看，老挝的蘆笙跟中國的蘆笙其實挺像的。 ມື້ນີ້ຂ້ອຍຊິພາເຈົ້າໄປເບິ່ງວິທີຂອງການເຮັດແຄນວ່າຊິມີຂັ້ນຕອນຄືແນວໃດແດ່. 真的嗎？走吧。 ໄປ. ໄປແນວໃດບໍ່? ແຄນ ເວລາເຮົາຈະເປົ່າ ເຈົ້າຕ້ອງເປົ່າລົມອອກ ສືບເຂົ້າ ຄືກັນກັບອາຈານສອນນ້ອງຄົນນີ້. Later. 2 hours later. ດີຫຼາຍ ດີຫຼາຍ ດີ ດີ ດີ. 謝謝，老師教得很好。 觀摩了蘆笙的製作，也發現了吹蘆笙並不是一件容易的事情。能如此流暢地演奏蘆笙，他們真的太厲害了。 ຕອນນີ້ກໍຢາກຟັງເພງດອກມະລິທີ່ເສບດ້ວຍສຽງແຄນລາວ ແລະ ສຽງເພງຈີນທີ່ສຸດເລີຍ. 準備好了嗎？三、二、一，開始。好一朵美麗的茉莉花，好一朵美麗的茉莉花，芬芳美麗滿枝桠，又香又白人人誇，讓我來將你摘下，送給別人家。茉莉花呀，茉莉花。 3月3在老挝和中國的朋友雲對歌，感覺很溫暖。 老挝的蘆笙，中國的民歌，這是一次非常奇妙的體驗，也是一次特別的交流。 歌聲跨越了國界和語言，歌聲唱出了祝福，唱出了友誼。 ພວກເຮົາໄດ້ເຫັນເຖິງສອງປະເທດລາວຈີນ ເປັນປະເທດບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ ທີ່ຄຽງບ່າຄຽງໄຫຼ່ກັນເປັນເວລາຫຼາຍສິບປີ. 祝福老挝和中國的友誼像占巴花一樣永遠美麗。